ສະບາຍດີຍາມເຊົ້າຢູ່ປ່າພີ່ນ້ອງເອີຍ. ຂຶ້ນມາປ່າກໍມາເຫັນເຫັດປວກໄກ່ນ້ອຍຍັງອອກຢູ່. ນີ້ກໍຊິມາຫາເລາະເບິ່ງເຫັດພີ່ນ້ອງ ເຫັດລວມຫັ້ນແຫຼະ. ໄປເບິ່ງນຳກັນເຮົາຊິໄດ້ບໍ່? ຫາເລາະເບິ່ງເຫັດລວມເນາະ. ໄດ້ກໍຝາກເບິ່ງຝາກຊົມໄວ້ເດີພີ່ນ້ອງເດີ. ຊິໄດ້ບໍ່ຫຼືບໍ່ໄດ້ກໍລໍຕິດຕາມ. ເຫັດລວມ ເພາະວ່າເຫັດດິນແຖວຂ້າງຖຽງນານະອອກຫຼາຍໆ ເລີຍຂຶ້ນມາເລາະເບິ່ງເນາະ. ຂຶ້ນມາຜູ້ດຽວມື້ນີ້ກໍໄດ້ ເລາະປ່າຫາເຫັດພີ່ນ້ອງ. ສຽງຜູ້ໃຫຍ່ບ້ານປະກາດສະໜັ່ນລົງມາແຕ່ລະບ້ານ ຕື່ນເຊົ້າມາ ວຽກງານພັດທະນາໝູ່ບ້ານຫັ້ນລະ. ສຽງສະໜັ່ນ ສຽງແຊວໆຢູ່. ຮອຍເດື່ອມັນກໍເລີ່ມເຂົ້າໂກນເຂົ້າຫຍັງ ແຕ່ວ່າເຮົາບໍ່ຮູ້ຈັກວ່າມັນຈະຫາແບບໃດນະ. ເຮົາຄົນບໍ່ເກັ່ງກັບການຫາຮອຍເດື່ອ ຍອມໂລດ. ເຂົາເລີ່ມມາຫາແລ້ວ ເລີ່ມຂຸດເລີ່ມຫຍັງແລ້ວ. ແລ້ວເຂົາເຈົ້າກໍເລີ່ມຫາຮອຍເດື່ອແລ້ວ. ເຫັດຫຍັງນໍ ເກັບໄປພີ່ນ້ອງເອີຍ. ເຫັດລວມມັນອອກເດ້ ຕາມປ່ານີ້. ເຫັດລວມອອກ ເຫັດຖ່ານ ເຫັດຫຍັງກໍອອກເບິດຫັ້ນແຫຼະ. ເລີຍມາເລາະເບິ່ງເທື່ອພໍໄດ້ ຫາເລາະເຫັດໄຂ່ນຳ ເຫັດໄຂ່ກໍອອກເດ້. ອອກຍັງບໍ່ທັນຢຸດຢູ່ວ່າຊັ້ນ ເຫັດໄຂ່ນະ ຝົນໂຮຍມາຕະຫຼອດນີ້. ເຫັດປວກກໍບໍ່ອອກຊ່ວງທ້າຍແລ້ວເນາະ ເກັບເຫັດປວກເດ້. ຈັກເຫັດຫຍັງ ຫຼາຍອັນຫຼາຍແນວ ອອກກໍໄດ້. ເຫັດເຜິ້ງເຊົາອອກ ແລ້ວເຫັດລວມອອກຕໍ່. ຖືກະຕ່າມານີ້ກໍຂອງຫັ້ນຂອງນີ້ຢູ່. ໂອ້ ມາຜູ້ດຽວພີ່ນ້ອງເອີຍ ມາຄົນດຽວ. ສຽງກໍຊິງຽບໆແດ່ ເພາະວ່າຄົນເລີ່ມເຂົ້າບ້ານແລ້ວ ເຂົາເຈົ້າແລ້ວເຂົ້າເດ້. ທີ່ຈິງນະ ຄັນຝົນບໍ່ດີນະ ມັນແຫ້ງເບິດແຫຼະ ເຊິ່ງແບບວ່າແຫ້ງຈົນແບບບໍ່ໄດ້ນະ. ເຮັດອີ່ສັງ ເນົ່າເບິດແລ້ວ ເນົ່າເບິດພີ່ນ້ອງເອີຍ. ຫຼືວ່າເຮົາມາຊ້າເກີນໄປເບາະ? ຄົນເຄີຍເກັບເຫັດໄຂ່ພີ່ນ້ອງເອີຍ ພາມາເບິ່ງແຖວນີ້ແຫຼະ ອອກໄວ້ແຕ່ເກົ່າ. ເອົ້າ ນີ້ເດ້ດອກໜຶ່ງພີ່ນ້ອງ ອອກເສີຍ. ເຫັດໄຂ່ນີ້ເນາະ ເຫັດໄຂ່ແທ້ໆເດ້ນີ້ ແມ່ນຂອງເລ່ນໆເດ້ນີ້ ເຫັດໄຂ່ແທ້ໆ ຫອມໆເດ້ນີ້. ແຂງປົກໂລດພີ່ນ້ອງ. ເບິ່ງໄຂ່ມັນເປັນຈັ່ງໃດ ນີ້ຄືໄຂ່ມັນ ເຫັນບໍ່? ໂອ້ ອອກກໍບໍ່ຫຼາຍດອກ ອອກດອກດຽວເບາະ. ດຽວຍ່າງໄປເບິ່ງກ່ອນ ມັນຈະອອກຕາມແຄມຮ່ອງນີ້ ເພາະວ່າຕາມຫົວໂພນມັນແຫ້ງເບິດແລ້ວ. ແຖວນີ້ແຕ່ເກົ່າເຄີຍເກັບໄປ. ຄຶ້ມຝົນມາອີກລະ. ແມ່ນຫຍັງເນາະ ແນມເຂົ້າໄປນະ ບໍ່ວ່າ. ເຮີ ພີ່ນ້ອງ ເຮີ ພີ່ນ້ອງວ່າອີ່ຫຍັງ? ພີ່ນ້ອງວ່າເຫັດຫຍັງ? ເຫັດຫຍັງພີ່ນ້ອງວ່າ? ຫຶ? ເຫັດຫຍັງນໍ? ເຫັດຫຍັງນໍ? ເອີ ເຫັດຫຍັງພີ່ນ້ອງວ່າ? ເຫັດຫຍັງ? ຈະມາເບິ່ງດູເຫັດຫຍັງ? ເຫັດຫຍັງຄືຍັງອອກຢູ່? ເຫັດຫຍັງ? ເຫັດຫຍັງ? ອ້າວ ເຄິ່ງໜຶ່ງມັນໄປໃສລະ? ນີ້ ເຫັດລະໂງກອອກເສີຍ ເຫັດລະໂງກຍັງອອກເສີຍ. ອ່ະ ເກັບໄປ ເກັບໄປເລື້ອຍໆ ພີ່ນ້ອງ. ເຫັດລະໂງກຍັງອອກເລີຍ ແຕ່ວ່າອອກດອກດຽວ ອອກໜ້ອຍແທ້. ຝົນທີ່ບໍ່ຕົກຄ່ຳ ບໍ່ຄຶມມາ ຄຶມມາຊັ້ນ. ເຫັດລະໂງກ ເຫັດໄຂ່ກໍອອກ. ເຄີຍເກັບແທນເຫັດໄຂ່. ແນມໄປສົງໄສແມ່ນເຫັດໄຂ່ແທ້ໆເລີຍ. ນັ້ນ ແມ່ນອີ່ຫຼີພີ່ນ້ອງ. ມັນປາຍອອກຫຼາຍດອກເດີພີ່. ດຽວຊິພາເກັບພີ່ນ້ອງເອີຍ. ນີ້ ດອກໜຶ່ງ ເຫັນບໍ່ນີ້? ປາດ ແຂງໂປກເລີຍ ເຫັດໄຂ່. ເຫັດໄຂ່ພີ່ນ້ອງ ເຫັດໄຂ່. ດອກນີ້ຈົນມົນເບິດ. ນີ້ ນີ້ ເຫັດໄຂ່. ໂອ້ ໄດ້ເພີ່ມອີກ. ພີ້ ດອກນີ້ງາມກວ່າໝູ່ ດອກນີ້ງາມພີ່ນ້ອງ. ນີ້ ເຫັດໄຂ່ ປາດໂທ້ ຕີນພີ່ນ້ອງ ປາດ ດອກໃຫຍ່ເດີດອກນະ. ອອກສາມດອກພຸ້ນເດີແຖວນີ້. ກະແຖວນີ້ເກັບເບິດເດ້ ມັນກະອອກໄປເບິດ ອອກທົ່ວໄປເບິດ ເຫັດໄຂ່ນະ. ແຖວນີ້ ແຕ່ວ່າອອກແຕ່ບ່ອນນັ້ນ ສາມດອກ. ບ່ອນນີ້ແຕ່ເກົ່າກໍເກັບປະຈຳ. ນີ້ນະ ເຫັດຫຍັງ? ຊິບໍ່ແມ່ນເຫັດໄຂ່ດອກ ຊິກິນບໍ່ໄດ້ດອກ. ຍ່າງມາແຖວນີ້ກໍເຈີເຫັດລະໂງກອອກ. ເຄີຍຫານະ ເຄີຍຫາຢູ່ແຖວນີ້ ແຕ່ວ່າບໍ່ເຄີຍຫາເດືອນ 12 ດອກ. ເດືອນ 12 ກໍບໍ່ເຄີຍເກັບຈັກເທື່ອ. ເຫັດຫຍັງຄືຫຼາຍເດ້ ເຫັດຫຍັງກໍອອກເນາະ ແຕ່ວ່າບໍ່ເຄີຍກິນຈັກເທື່ອ. ພາມາເລາະປ່າໄປນະພີ່ນ້ອງ ງຽບຄັກອີ່ຫຼີເດ້. ງຽບມິດສະໝ້ອຍຢູ່. ເຫັດຫຍັງຄືດອກໃຫຍ່ຊະນະ ມາເບິ່ງນຳກັນເດີ ເຫັດຫຍັງອັນນີ້ ພີ່ນ້ອງວ່າເຫັດຫຍັງນີ້? ຫຶ? ເຫັດຫຍັງ? ມາເບິ່ງນຳກັນ ມາເບິ່ງນຳກັນ. ເຫັດຫຍັງ? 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 ໄດ້ຮູ້ຈັກແດ່. ຫຶ? ເຫັດຂ່າພີ່ນ້ອງ. ຜູ້ໃດເຄີຍແຕ່ກິນຕຳປົ່ນເຫັດຂ່ານີ້? ເຫັດຂ່ານີ້ ເຫັດຂ່າ. ໂອ້ ໄດ້ຫຼາຍດອກເດີ ຂຶ້ນມາບໍ່ພໍຄາວ. ແຕ່ເກົ່າເຫັດຂ່າ ແຕ່ກ່ອນມັນອຸດົມສົມບູນນະ ມັນຫຼາຍພີ່ນ້ອງ. ອອກຕາມປ່າ ແບບວ່າມັນອອກບ່ອນນັ້ນແລ້ວເປັນຈຸ້ມເປັນຈຸ້ມ. ຕອນນີ້ມັນບໍ່ປານໃດແລ້ວ ມັນບໍ່ຢາກອຸດົມສົມບູນແລ້ວ ແຕ່ຍັງມີພໍໄດ້ກິນຢູ່. ໂພນນີ້ກໍເຄີຍເກັບເດ້ເນາະ. ບໍ່ແມ່ນລະບໍ່ນີ້ພີ່ນ້ອງ? ແມ່ນບໍ່ຈັກພີ່ນ້ອງ? ຫື ຫຼືຈັ່ງໃດ? ແມ່ນອີ່ຫຼີພີ່ນ້ອງເອີຍ ເຫັດໄຂ່ ເຫັດໄຂ່. ໂອ້ ຍັງງາມຢູ່ ເຫັດໄຂ່ກໍໄດ້. ນີ້ ເປັນໃດພີ່ນ້ອງ? ນີ້ ໂອ້ຍ ງາມອີ່ຫຼີ. ເບິ່ງດູນີ້ ງາມ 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 ງາມ. ໂອ້ຍ ໄດ້ເມືອປົ່ນແລ້ວພີ່ນ້ອງ ໄດ້ເມືອປົ່ນແລ້ວ ໄດ້ຕຳແຈ່ວແລ້ວ. ງາມ ງາມ ງາມ. ເຂົາປົກໄວ້ບໍ່ຈັກເນາະ ເຫັດບໍ່ເນາະ? ບໍ່ແມ່ນ ແຕ່ວ່າມີຄົນເກັບໄປແລ້ວເມື່ອວານຕົງນີ້ ຕົງນີ້ແຫຼະ. ດອກທີ່ເຮົາເກັບກໍຄື ມັນລີ້ຢູ່ໃນອັນໃບຕອງເນາະ ແລະເຂົາບໍ່ເຫັນ. ໂອ້ ຖືວ່າໂຊກດີຢູ່ ທີ່ເຫັດມັນລີ້ ມັນລີ້ເຂົາ ແຕ່ວ່າມັນບໍ່ລີ້ເຮົາ. ແຖວນີ້ເກັບເຫັດລະໂງກພີ່ນ້ອງ ແຕ່ວ່າເຫັດລະໂງກມັນກໍອອກເປັນຍາມເດ້ ບາງ ບາງລຸ້ນມັນອອກຍາມອັນນັ້ນກະບໍ່ອອກ ວ່າເຊື້ອມັນເຫຼືອຢູ່ມັນກະອອກຢູ່ ບໍ່ຫຼາຍດອກ ຄືຊິເບິດແລ້ວແຫຼະເຫັດລະໂງກ. ເລາະໄປແຖວນີ້ແຫຼະພີ່ນ້ອງເອີຍ ໝ່ອງໃດເຄີຍເກັບນີ້ ເຈີອີກແລ້ວເຫັດໄຂ່ຫອມດອກໜຶ່ງ ອີກ ເຫັດໄຂ່ຫອມພີ່ນ້ອງເອີຍ ເຈີອີກແລ້ວ ເຈີອີກແລ້ວ ເກັບເຫັດໄຂ່ນຳກັນເດີ ເຫັດໄຂ່ຫອມ ນີ້ ເຫັດໄຂ່ກະຄັກແລ້ວພີ່ນ້ອງເອີຍ ໄຂ່ຫອມໂລດແລ້ວ ນີ້ ຄືວ່າບໍ່ມີດອກດຽວ ດອກນ້ອຍກະບໍ່ເອົາ ປົກໄວ້ ເອົາດອກນີ້ ກະອອກຫຼາຍດອກຂອງມັນຢູ່ເດ້ລະ ແຕ່ມັນບໍ່ອອກພ້ອມກັນ ດອກໜຶ່ງໃຫຍ່ດອກໜຶ່ງ ແລ້ວກະຫາກະເກີດມາສາມດອກຢູ່ນີ້ ເກັບໄວ້ນີ້ແຫຼະ ຖ້າໄດ້ມາມື້ໜ້າ ບໍ່ໄດ້ມາກະໃຫ້ມັນເນົ່າ ບໍ່ໄດ້ມາກະເນົ່າຢູ່ນີ້ ປີໜ້າຄ່ອຍມາເກັບມັນ. ເກັບໄປພີ່ນ້ອງເອີຍ ເຫັນຫຍັງກະເລາະໄປນີ້ແຫຼະ ບ່ອນໃດເຄີຍເກັບກະໄປຍ່າງໄປເບິ່ງ ມັນອອກມັນກະຊິເຫັນໂລດແຫຼະ ເຫັດໄຂ່ເນາະ ຊ່ວງນີ້ບໍ່ຄ່ອຍມີໃຜດອກ ມາຫາ ໃຜກະບໍ່ຄ່ອຍສົນໃຈດອກ. ຢາກລອງກິນເຫັດອັນນີ້ນະພີ່ນ້ອງ ໄປທາເກືອແລ້ວເອົາໄປຈີ່ລອງເບິ່ງ ຍັງຊິເກັບໄປຈີ່ລອງເບິ່ງກ່ອນ ບໍ່ໄດ້ເຄີຍກິນນີ້ລະ. ໂອ້ ຮູ້ສຶກວ່າມັນກະແຊບຂອງມັນຢູ່ນັ້ນແຫຼະ ເຫັດນີ້ນະ ເຖົ້າລະ ຫຼືວ່າຍັງບໍ່ທັນເຖົ້າບໍ ຫຼືຈັ່ງໃດ ເບິ່ງກ່ອນ. ເຖົ້າລະ ຫຼືຈັ່ງໃດ ເຮົາກະບໍ່ໄດ້ກິນແຕ່ເຫິງໆລະເຫັດອັນນີ້. ໂອ້ ນ້ຳຫ້ວຍຍັງເຕັມຝັ່ງພີ່ນ້ອງເອີຍ. ເຫັດຫຍັງເນາະ ແນມມາໄກໆ ເຫັດດິນດອກໃຫຍ່ພີ່ນ້ອງ. ປາດ ຄືດອກອຸດົມສົມບູນແທ້ບໍ່ນີ້ ເຫັດດິນດອກໃຫຍ່. ໃຫຍ່ອີ່ຫຼີ. ແນມມາເຫັນເຫັດໄຂ່ ໄດ້ເຫັດໄຂ່ ໄດ້ເຫັດດິນເນາະ ເຫັດຂ່າເນາະ ແບບວ່າເຫັດຂ່າກັບເຫັດໄຂ່ນີ້ ຈີ່ຕຳປົ່ນໃສ່ກັນນີ້ຄັກໂລດແລ້ວ. ໂທ້ ເດືອນ 12 ນ້ຳຍັງເຕັມຫ້ວຍ ເບິ່ງດູພີ່ນ້ອງ ນ້ຳຍັງເຕັມຫ້ວຍຢູ່. ສ່ຳໃດນະ ປີນີ້ຄວາມອຸດົມສົມບູນ ຝົນຕົກດີນະ ມັນຫາໃສໄດ້ ແຕ່ລະປີມັນບໍ່ມີແລ້ວ ແຕ່ລະປີນ້ຳມັນເລີ່ມແຫ້ງໝົດແລ້ວ ແຕ່ປີນີ້ນ້ຳຍັງເຕັມຫ້ວຍ ເຫັດຍັງອອກໃຫ້ກິນ ມັນກະສຸດຍອດລະ. ຕັ້ງແຕ່ເກີດມາແຕ່ນ້ອຍຈົນຕອນນີ້ອາຍຸ 27 ປີ ຍັງບໍ່ເຄີຍເຫັນຈັກເທື່ອດອກ ເຫັດຊິອອກເດືອນນີ້ນະ ຝົນຊິຕົກກັນດີປານນີ້ນະ ບໍ່ມີດອກພີ່ນ້ອງ. ຖືວ່າປີນີ້ຖືວ່າໂຊກດີສຸດໆແລ້ວ. ນ້ຳຍັງໄຫຼຈອດໆຢູ່. ເລາະປ່າພີ່ນ້ອງເອີຍ ເຫັນເຫັດຫຍັງໜ້ອຍເນາະ ດຽວມາເກັບມາໃຫ້ເບິ່ງກ່ອນ. ເຫັດຫຍັງຄືເປັນແຜ່ນງາມແທ້. ນີ້ເຫັດຫຍັງ ເກັບໄປພີ່ນ້ອງເອີຍ. ກໍຖືວ່າມາບໍ່ໄດ້ເສຍຖ້ຽວເດ້ ເພາະວ່າເຮົາໄດ້ເຫັດໄຂ່ເມືອຈີ່ປົ່ນເນາະ ຖືວ່າບໍ່ເສຍຖ້ຽວ ໄດ້ເຫັດໄຂ່ເມືອຕຳປົ່ນຕອນເຊົ້າກໍຖືວ່າໂອເຄແລ້ວ. ລົມເລີ່ມມາ ພາຍຸຜ່ານ ລົມມາແລ້ວ ລົມເລີ່ມມາ. ເກັບໄປພີ່ນ້ອງ ເຫັນກໍເກັບ ບໍ່ເຫັນແລ້ວກໍຍ່າງໄປ ກໍແລ້ວ ຊິເມືອແລ້ວລະ ກັບໂຄ້ງມາແລ້ວ ກັບບ້ານແລ້ວ ຊິກັບເຮືອນແລ້ວ. ເຫັດກໍອອກຫຼາຍເນາະ ຈັກເຫັດຫຍັງມັນຫຼາຍ ເຕັມຢູ່ເຫັດກໍນັ້ນ ຫຼາຍເຫັດຫຼາຍແນວ. ເອົາແຕ່ເຫັດທີ່ເຄີຍກິນ ໂຕໃດບໍ່ເຄີຍກິນກໍບໍ່ເອົາແລ້ວເນາະ. ມາຮອດຖຽງນາແລ້ວພີ່ນ້ອງເອີຍ. ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນ ຂອບຄຸນທຸກຄົນທີ່ໄປຫາເຫັດນຳກັນພີ່ນ້ອງ. ໄດ້ເຫັດໄຂ່ຫັ້ນແຫຼະ ໄດ້ແຕ່ເຫັດໄຂ່ກັບເຫັດດິນບໍ່ຫຼາຍພີ່ນ້ອງ. ພໍ້ກັນໃໝ່ເດີ.